ຊາດ. ສະບາຍດີ ອາຈານ, ນ້ອງຊື່ ອຸນາ ພັນຫົງສາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຊິມາສາທິດກ່ຽວກັບການສວນຖ່າຍ ສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ແມ່ແກ້ວ ອາຍຸ 40 ປີ ຢູ່ບ້ານສະພານໄຊ ນະຄອນປາກເຊ ແຂວງຈຳປາສັກ. ສາເຫດການເຂົ້ານອນໂຮງໝໍແມ່ນທ້ອງຜູກ, ເໜັງທ້ອງ, ຖ່າຍບໍ່ສະດວກ ຫຼື ຖ່າຍບໍ່ອອກ. ທ່ານໝໍຈຶ່ງສັ່ງໃຫ້ສວນຖ່າຍ, ລ້າງມື ຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາກຽມອຸປະກອນ. ອຸປະກອນຈະມີພາຖາ, ຊາມໝາກຖົ່ວ, ກ່ອງແປັກ, ບົກສວນ, ສາຍສວນ ແລ້ວກະຫົວສວນ, ຈະມີວັດສະລິນເຈວ, ນ້ຳ MSS 0.9, ຖົງມື, ຜ້າອັດປາກ, ຜ້າຍາງ, ຂວາງຕຽງ ແລ້ວກະຜ້າກັນເປື້ອນ. ຈະມີມ້ຽນແປ ແລ້ວກະຊາມໃສ່ເຄື່ອງເປື້ອນ. ຫຼັງຈາກນັ້ນເຮົາຈະມາໃສ່ຜ້າອັດປາກ. ສະບາຍດີແມ່, ແມ່ຊື່ຫຍັງເດ? ໂດຍ, ອາຍຸຈັກປີແລ້ວ? ມາແຕ່ບ້ານໃດເດ? ໂດຍ, ລູກເອງເປັນນັກສຶກສາການແພດປີ 1 ເດີ. ຈຸດປະສົງທີ່ລູກມາໃນມື້ນີ້ ແມ່ນເພື່ອຈະມາສວນຖ່າຍໃຫ້ແມ່ເດີ ເນື່ອງຈາກວ່າແມ່ຖ່າຍບໍ່ອອກ. ໂດຍ, ຫຼັງຈາກນັ້ນຈະຈັດສະພາບແວດລ້ອມໃຫ້ເໝາະສົມ ກໍຄືເປີດໄຟໃຫ້ແຈ້ງສະຫວ່າງ, ປິດພັດລົມ, ປິດຜ້າມ່ານ ແລ້ວກໍມາຈັບທ່ານອນໃຫ້ຄົນເຈັບ. ໃຫ້ແມ່ນອນຕະແຄງຊ້າຍເດີແມ່ເດີ, ເຄິ່ງຂວ້ຳ, ເອົາຂາຂວາຂຶ້ນມາຂວ້ຳຂາຊ້າຍເດີແມ່ເດີ. ໂດຍ. ຫຼັງຈາກນັ້ນເຮົາຈະມາກຽມອຸປະກອນຂອງເຮົາ, ຈະມາຕໍ່ສາຍສວນໃສ່ກັບຫົວສວນ ແລ້ວກໍຕໍ່ໃສ່ບົກສວນ. ຢອດວັດສະລິນເຈວຂຶ້ນລົງໜ້ອຍໜຶ່ງ ແລ້ວກໍຢອດໃສ່ນີ້. ເອົານ້ຳ MSS 0.9 ທີ່ອຸ່ນແລ້ວ ແຕ່ອຸນຫະພູມ 37 ອົງສາ ເຂົ້າໃສ່ບົກສວນ ນຳເຂົ້າຫາຄົນເຈັບ. ເຮົາຈະມາທົດສອບຫົວສວນ. ຫົວສວນຍັງໃຊ້ໄດ້ປົກກະຕິ. ຫຼັງຈາກນັ້ນເຮົາຈະມາໃສ່ຜ້າຍາງກັນເປື້ອນ. ຫຼັງຈາກນັ້ນເຮົາຈະໃສ່ເຈ້ຍອະນາໄມ ອະນາໄມຮູທະວານຄົນເຈັບ. ເຮົາຈະມາລໍລື່ນຫົວສວນ. ສ່ມືຂ້າງໜຶ່ງຍະຮູທະວານຄົນເຈັບ ແລ້ວຄ່ອຍໆສວດຫົວສວນເຂົ້າໄປ. ຜູ້ໃຫຍ່ແມ່ນ 5 ຫາ 7 ຊັງຕີແມັດ, ສຳລັບເດັກນ້ອຍແມ່ນ 2 ຫາ 3 ຊັງຕີແມັດ. ຈັບຫົວສວນໃຫ້ຢູ່ຄົງທີ່ ແລ້ວຄ່ອຍໆປ່ອຍນ້ຳເຂົ້າໄປ. ການທີ່ເຮົາສວນຖ່າຍແມ່ນເຮົາຈະສວນໃຫ້ນ້ຳ NSS ທີ່ເຮົາກຽມມາຈົນເບິດ, ແຕ່ຖ້າຫາກວ່າຄົນເຈັບມີອາການປວດຖ່າຍໜັກ ໃຫ້ເຮົາປິດນ້ຳ ແລ້ວກໍຖອດຫົວສວນອອກມາ. ຫຍຸ້ມກົ້ນໄວ້ເດີແມ່ເດີ ບໍ່ເບັ່ງເດີ. ເອົາພຽງແຕ່ມາຮອງໃຫ້ຄົນເຈັບຖ່າຍອາຈົມອອກມາ. ເມື່ອຄົນເຈັບຖ່າຍອາຈົມ ດຽວຂໍອະນຸຍາດເດີແມ່ເດີ ເຮົາຈະມາສັງເກດເບິ່ງອາຈົມວ່າມີສິ່ງປົນເປື້ອນອອກມານຳບໍ່, ອາຈົມເປັນແນວໃດ, ມີເລືອດປົນອອກມານຳບໍ່. ສັງເກດເຫັນວ່າອາຈົມທີ່ອອກມາແມ່ນດຳ, ມີມູກເລັກນ້ອຍ, ບໍ່ມີເລືອດປົນອອກມານຳ. ຖ້າຫາກວ່ານ້ຳ NSS ທີ່ເຮົາກຽມໄປສວນຍັງບໍ່ທັນແລ້ວໝົດ, ເຮົາກໍທຳການສວນຈົນກວ່ານ້ຳຈະໝົດເນາະ. ຂໍອະນຸຍາດເກັບມ້ຽນຄືກ່ອນ. ນ້ອງເຄື່ອງຄົນເຈັບ ແມ່ ໃຫ້ແມ່ນອນໃນທ່າທີ່ສະບາຍໆເດີ. ມາເກັບມ້ຽນອຸປະກອນ. ພະຍາຍາມກັນເປີດອອກ. ຫຼັງຈາກນັ້ນຈະມາລ້າງມືຫ້າຂັ້ນຕອນ. ດຽວເຮົາຈະມາບັນທຶກໃສ່ເອກະສານ. ລັກສະນະຂອງອາຈົມແມ່ນອອກມາເປັນສີດຳ, ມີມູກເລັກນ້ອຍ, ບໍ່ມີເລືອດປົນອອກມາ. ສຳລັບການສາທິດຂອງນ້ອງແມ່ນເບິດພຽງເທົ່ານີ້. ຂອບໃຈ.